ຂອງເຈົ້າ ເຈົ້າບໍ່ກິນບໍ່ໃຫ້ເມຍນຳບໍ່? ເຮີ ອີຫຍັງ? ເຮີ ອີຫຍັງຄືມາຢູ່ນີ້ບັດນີ້? ເອີ ວ່າ ເງິນເຮົາ ເຮົາບໍ່ໄດ້ໃສ່ນະ ຢູ່ນີ້ບໍ່ແມ່ນອັນເຈົ້າຂອງຮ້ານເພິ່ນສຽບໃສ່. ຟັງເຮົາເວົ້າເດີ ດຽວເຮົາຊິໃຫ້ເບິ່ງຮູບພໍ່ເພິ່ນ ຜູ້ທີ່ເພິ່ນຝາກເງິນມາໃຫ້ເນາະ ຜູ້ເພິ່ນທີ່ມີນ້ຳຈິດນ້ຳໃຈ ມີແບ່ງມາໃຫ້ໃຊ້. ເອົາເນາະ ພີ່ນ້ອງ ໂທ້ ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ເອົາ ມື້ນີ້ກະໄດ້ມີໂອກາດແວະເຂົ້າມາຫາທາງນ້ອງຫຍັງລະ ລືມຊື່ເພິ່ນລະ ພີ່ນ້ອງເອີຍ ເຄີຍເຂົ້າມາຫາເພິ່ນເທື່ອໜຶ່ງເນາະ ນ້ອງເຈມບໍ່? ໂດຍ. ບໍ່ໄດ້ຫົດຜັກບໍ່ມື້ນີ້? ຫົດແລ້ວລະບໍ່? ໂດຍ. ເອີ ແລ້ວແລ້ວເນາະ. ອໍ ຊິໜຶ້ງເຜືອກ ເອີຍ ເຜືອກບໍ່ເພິ່ນເອີ້ນນີ້ນະ? ເອີ ເຜືອກ ເຜືອກເນາະ. ຊິໜຶ້ງ. ສະບາຍດີເດີເອື້ອຍເດີ. ເອີ ສະບາຍດີ. ໜຶ້ງເຂົ້າບໍ່ນີ້ນະ? ເອີ ໜຶ້ງເຂົ້າ. ໄປຕັກຢູ່ໝ່ອງເກົ່າພຸ້ນແຫຼະ ໄອ້ນ້ຳກ່ອນເນາະ. ໂດຍ. ມາບັດນີ້ ສວນຜັກສວນຫຍ້າລາວງາມອີ່ຫຼີເນາະ. ໂອ້ ໄປ ພາລາວບ່າວເລາະເບິ່ງຖຽງແດ່ ມາມື້ນັ້ນຍັງບໍ່ໄດ້ເລາະເບິ່ງຢູ່ ເປັນແນວໃດ? ໂທ້ ເບິ່ງກັນເດີ. ສູງອີ່ຫຼີເນາະ ຖຽງກະ ສູງແບບບໍ່ໄດ້ອັນນັ້ນອີ່ຫຍັງເລີຍພີ່ນ້ອງເອີຍ. ໂອ້ ເສົາຊິເຮັດຖຽງນາບໍ່ນີ້ນະ? ຮະ ວ່າ ຊິເຮັດຖຽງນາບໍ່ນີ້ນະ? ໂອ້ຍ ຈັກແຫຼະ ຈັກມັນຊິເປັນຊິຫຍັງແຫຼະ ວ່າຢາກເຮັດເຮືອນ ຢາກເຮັດເຮືອນ. ເອີ ເອົາ ສະບາຍດີເດີ. ອ້າວ ສະບາຍດີ. ໂດຍ ໂດຍ ເຮັດຫຍັງຫັ້ນນະ? ຊິເຮັດໝາກຈີບຄອບຜີ. ເຮັດໝາກຈີບຄອບຜີ. ໂດຍ. ເອີ ເອງແຫຼະບໍ່ສະບາຍ. ອໍ ຈະເປັນຫຍັງ? ເຈັບທ້ອງເຈັບໄສ້ແຫຼະ. ເຈັບທ້ອງເຈັບໄສ້. ຫາໝົດຫາໝໍ ເພິ່ນວ່າຜີວ່າຫຍັງ ແລ້ວກໍຄອບເພິ່ນ. ອໍ ຄອບເພິ່ນ. ເອີ ຕ້ອງເຮັດແນວໃດນະ ເບິ່ງຫະ. ເອີ ຄຳໝາກກອກຢາ. ຄຳໝາກກອກຢາ. ຊິໄປຄອບເພິ່ນດຽວນີ້ບໍ່? ບໍ່ ພຸ້ນ 6 ໂມງພຸ້ນ. 6 ໂມງ. ໝົດໝໍ ໝໍຖ່ວງວ່າປະມານ 6 ໂມງເພິ່ນໄດ້ໃຫ້ຈັກເຮັດ. ອໍ ຜີໃນໄຮ່ໃນນານີ້ບໍ່? ແມ່ນ. ເຮັດຜິດເພິ່ນເນາະ. ເຮັດຜິດເພິ່ນ. ເອີ ເຮັດຜິດເພິ່ນແລ້ວກໍໄປຄອບເພິ່ນ. ເຮັດເພິ່ນ ໄປຍອມໄປອີ່ຫຍັງເພິ່ນເອີ້ນນະ? ໄປອ່ອນໄປຍອມເພິ່ນ. ໄປອ່ອນໄປຍອມເນາະ. ແມ່ນ. ຈ່ອຍລົງແຮງເນາະເຈົ້າກໍເນາະ. ແມ່ນ. ເອີ ກິນເຂົ້າກໍແຊບຢູ່ບໍ່? ກິນກໍໄດ້ບໍ່ຫຼາຍນະ. ກິນກໍໄດ້ບໍ່ຫຼາຍເນາະ. ບໍ່ໄດ້ແບບວ່າຊື້ຫືດຊື້ຢາມາກິນແດ່ບໍ່ເຈົ້າກະ? ຊື້ຢູ່ ເບິ່ງເມຍມານີ້ກໍໄປກວດເບິ່ງ. ເອີ ກວດເພິ່ນວ່າເປັນຕັບລາຍ. ເປັນຕັບ ເປັນຕັບລາຍ. ໂດຍ. ໂອ້ ກ່ຽວກັບຕັບນີ້ເນາະ. ແມ່ນ. ເອີ ປົວຍາກເດ້ພີ່ນ້ອງເອີຍ ກ່ຽວກັບຕັບ. ແມ່ນ. ເພິ່ນວ່າພີ່ສັງກໍບໍ່ໃຫ້ກິນ ພີ່ສັງກໍບໍ່ໃຫ້ກິນ. ເອີ ເພິ່ນໃຫ້ກິນຫຍັງແດ່ໄດ້ບັດນີ້? ໃຫ້ກິນແຕ່ກົບກັບຂຽດກັບປາ. ກິນແຕ່ກົບກັບຂຽດກັບປາ. ໂດຍ. ເອີ ປາກໍປະເພດປາທຳມະຊາດ ປາລ້ຽງກິນບໍ່ໄດ້. ແລ້ວເຮົາໄປກວດແລ້ວເພິ່ນໄດ້ບອກຢູ່ບໍ່ວ່າມີທາງຮັກສາອີ່ຫຍັງຢູ່ບໍ່? ຕ້ອງ ເພິ່ນວ່າໃຫ້ກິນຮາກໄມ້ພື້ນເມືອງນຳແດ່ ກັບຢາຕົວເພິ່ນວາງໃຫ້ກິນ ແລ້ວກໍມັນຊິຄ່ອຍດີໄປດອກເພິ່ນວ່າ. ອໍ. ກໍ ຊ້ເວລາແດ່. ໂດຍ ໂດຍ ແລ້ວກໍໂລກກະເພາະນຳອີກເນາະ. ໂດຍ ແມ່ນ ໂລກກະເພາະນຳແດ່. ຫຼາຍພະຍາດມາໂຮມບ່ອນດຽວ ໂດຍ ເພາະວ່າຈົນອຸກໃຈ. ເມຍກັບມາແລ້ວບັດນີ້ເນາະ. ແມ່ນ ກັບມາແລ້ວ. ດີໃຈແລ້ວ ດີໃຈໄປອີກໜ້ອຍໜຶ່ງເນາະ. ໂດຍ ເມຍມາກໍຖືວ່າມີກຳລັງໃຈດີຂຶ້ນແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ແມ່ນ ນອນຍາມມື້ຄືນເຢັນຈ້ອຍໆເນາະ ອ້າຍເນາະ. ໂດຍ ເຢັນ. ແລະ ໄປຫາໝໍທາງນີ້ ເພິ່ນກໍວ່າແນວນີ້ເນາະ, ຄັນເຮົາໄປຫາໝໍທາງນັ້ນ ເພິ່ນກໍວ່າແນວນັ້ນ, ເຮົາກໍບໍ່ເຊື່ອກໍບໍ່ລົບຫຼູ່ ພີ່ນ້ອງເອີຍ ຂອງແນວນີ້. ແມ່ນ ສິ່ງທີ່ບໍ່ເຫັນກັບຕາ ເພິ່ນວ່າແນວໃດກໍເຮັດຕາມເພິ່ນນັ້ນແຫຼະ ຫາມັນດີມັນເຊົາ. ໃສສະລູກ ໄປໃສເບິດ ລູກເຈົ້າ? ເຂົາໄປຫຼິ້ນເບິດແລ້ວເດ້. ໄປຫຼິ້ນເບິດແລ້ວເນາະ. ໂດຍ ເຈົ້ານີ້ກິນເຂົ້າໂຮງນີ້ບໍ່ເຈົ້ານະ? ແມ່ນ. ກິນເຂົ້າໂຮງ. ກິນເຂົ້າໜຶ້ງ ກິນໄດ້ບໍ່ຫຼາຍ. ກິນແລ້ວມັນເຈັບບໍ່? ບໍ່ ມັນກໍບໍ່ເຈັບຫາກ ແຕ່ວ່າມັນກິນໄດ້ບໍ່ຫຼາຍ ແຕ່ເຮົາບໍ່ຄິດຢາກ ຄັນກິນເຂົ້າຫຸງຫັ້ນ ໄຄແນ່ມັນໄດ້ຫຼາຍ. ເນາະ ເປັນແນວນີ້ເມື່ອຍເດ້ພີ່ນ້ອງເອີຍ ບໍ່ວ່າແຕ່ທາງໃດ ໂດຍ ຄົນເຈັບຄົນໄຂ້ຄົນໂຊຫຼາຍພີ່ນ້ອງເອີຍ ຕົກມາປີນີ້ ເຮືອນບໍ່ໄລ່ນີ້ກໍ ໂອ້ຍ ແມ່ເຖົ້າກໍອອດໆແອດໆຄືກັນ. ໂດຍ ເບິດເງິນນຳຫຼາຍແລ້ວ ເຮົາກໍເມື່ອຍລະ. ຍອມນຳຄວາມເຈັບຄວາມ ແມ່ນ ໂອ້ ນີ້ແຫຼະພີ່ນ້ອງເອີຍ ສິ່ງທີ່ບໍ່ມີໃຜຢາກພົບພໍ້ພີ່ນ້ອງເອີຍ. ໂດຍ ແຕ່ກະເຮົາກະຫຼີກບໍ່ໄດ້ ຫຼີກບໍ່ໄດ້. ບໍ່ມີໃຜຢາກພົບຢາກພໍ້ດອກຂອງແນວນີ້ ແຕ່ເຮົາຫຼີກມັນບໍ່ໄດ້ເນາະ. ເມຍມາໄດ້ເງິນຈັກແສນຊະ ຈັກລ້ານ? ໂອ້ຍ ໄດ້ເງິນ 7-8 ແສນໜຶ່ງກໍໄປປົວຜົວເບິດແຫຼະ. ປົວຜົວເບິດແຫຼະ. ໂດຍ ໄປຍັງບໍ່ທັນຮອດເດືອນຄັບ ພໍດີຜົວບໍ່ສະບາຍ. ເຂົາເມືອຫາໝູ່ເພິ່ນຢູ່ບ້ານ ແລ້ວໃຫ້ເຂົາໂທໃຫ້ວ່າບໍ່ສະບາຍ ແລ້ວເພິ່ນກໍມາ. ມາແລ້ວຈັກຊິເຮັດຢູ່ ຫາຢູ່ຫາກິນ ຫາເງິນຫາຄຳແນວໃດລະບັດນີ້ເນາະ. ບໍ່ເປັນໄປຫາແລ້ວ ເປັນແນວນັ້ນ. ແນວຂ້ອຍກໍເຮັດຫຍັງກໍບໍ່ເປັນ ໄປໃສກໍບໍ່ໄດ້. ຈ່ອຍ ເຮັດຫຍັງກໍບໍ່ໄດ້ ຈ່ອຍແຮງອີ່ຫຼີລາວກະ. ເຮົາຍ່າງເຂົ້າມາກີ້ນີ້ ເຮົາຄິດວ່າບໍ່ແມ່ນເຈົ້າໃດ ເຮົາຄິດວ່າອັນຜູ້ຍິງຜູ້ໃດເຈົ້າກິນນີ້ນະ ເຈົ້າເອົາແພຄຽນຫົວ. ໜາວ ໜາວ. ເມື່ອຍກໍເມື່ອຍ. ສອງສາມມື້ມານີ້ໄຄແນ່ ບໍ່ເມື່ອຍປານໃດ. ຫາສະລົງມາພີ້ມາ. ນີ້ແຫຼະພີ່ນ້ອງເອີຍ ຖຽງເພິ່ນຢູ່ກະແປນເຕີດຢູ່ ລູກເຕົ້າກໍນອນລຽງກັນໄປນີ້ແຫຼະເນາະ. ໂດຍ ນອນນຳນີ້ແຫຼະ. ເຈົ້າກໍເຮັດເປັນເນາະ ຂະໝາກກອກຢາໄປຄອບເພິ່ນນີ້ກະ. ໂດຍ ເຮັດໄປແນວນີ້ແຫຼະ. ອຶບ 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 ໂຕ ຮຶບ ເອົາ ນັ່ງລົງ ມາພີ່ນ້ອງ ມາຢູ່ໃກ້ກອງໄຟນີ້ແຫຼະ. ໂດຍ ມັນໜາວ. ອຶບ ໜາວໆ ແນວນີ້ເຂົ້າໄປຈາກໃກ້ນ້ຳພຸ້ນແຫຼະເນາະ. ສະບາຍດີເດີພີ່ນ້ອງເດີ. ອອກໄປກ່ອນເຈົ້ານະ ຫຍັບອອກໄປກ່ອນ. ໄດ້ ຫຍັບອອກໄປກ່ອນເດີ. ອອກ ຫຍັບອອກ. ບໍ່ໜາວບໍ່ ບໍ່ໃສ່ເສື້ອແຂນຍາວນີ້? ໜາວ. ຄືໃສ່ເສື້ອແຂນຍາວຊະ? ບໍ່ມີເສື້ອແຂນຍາວ. ໂອ້ຍ ເສື້ອແຂນຍາວກໍບໍ່ມີ. ເບິ່ງ ມາໄລ່ເບິ່ງກ້ອງກ່ອນ ເປັນຢູ່ບໍ່? ຢ້ານມັນບໍ່ເຫັນພີ່ນ້ອງ ບໍ່ໄດ້ໃສ່ໄມຄັບ ໄມຕາຍ. ຜູ້ນີ້ໄດ້ເປັນອ້າຍກົກເນາະ. ໂດຍ. ເປັນແນວໃດໄປອັນເຮືອນນ້ອງອຶ່ງນ້ອງຕັນ ເພິ່ນເຫັນເພິ່ນໄດ້ນ້ຳໄດ້ໃນແຫຼະ? ເຫັນເພິ່ນໄດ້ນ້ຳໄດ້ໃນກໍດີໃຈນຳເພິ່ນ. ດີໃຈນຳເພິ່ນເນາະ. ໂດຍ. ຄິດຢາກໄດ້ຢູ່ບໍ່? ຄິດຢາກໄດ້ຢູ່. ສົມມຸດວ່າມີທາງຜູ້ໃຫຍ່ເພິ່ນຢາກເຈາະໃຫ້ແຫຼະ ເຈົ້າຊິເຈາະຢູ່ໃສບັດ? ເຈາະຢູ່ໃກ້ພຽງນີ້ແຫຼະ ເຈາະນຳໃກ້ໆພຽງນີ້. ສົມມຸດຊື່ໆເດີນີ້ເດີ. ໂດຍ ແມ່ນໆ ສົມມຸດ. ແລະດິນນີ້ຄືເປັນຂອງເມຍຂອງເຈົ້າແລ້ວນະບໍ່? ຄັນເຮົາເຮັດໄປແລ້ວ ເພິ່ນຊິບໍ່ເອົາຄືນເອົາຫຍັງບໍ່? ອ້ອມຮົ້ວນີ້ແຫຼະ ກະຫັ້ນກະບໍ່ແມ່ນ ເພາະວ່ານີ້ແຫຼະ ທໍ່ອ້ອມຮົ້ວນີ້ບໍ່? ອໍ ແຕ່ວ່າເຈາະໄດ້ເນາະ. ເຈາະໄດ້ ເຈາະໄດ້. ຄັນວ່າແຕ່ພໍ່ແຕ່ແມ່ປັນໃຫ້ເທົ່ານີ້ແຫຼະ. ອໍ ໄຮ່ນາກະເທົ່ານີ້ແຫຼະ. ກໍອ້ອມຮົ້ວແມ່ນແຫຼະ. ເຫັນນ້ອງເພິ່ນໄດ້ກະດີໃຈນຳ ບໍ່ໄດ້ກະພີ່ນ້ອງເອີຍ ມື້ວານນີ້ກະສຳເລັດເປັນທີ່ຮຽບຮ້ອຍເນາະ ທັງນ້ອງອຶ່ງນ້ອງຕັນເພິ່ນພີ່ນ້ອງເອີຍ ທັງເອື້ອຍເພິ່ນນີ້ກະໄປເຮັດຢູ່ເຮັດກິນຊ່ອຍຢູ່ມື້ວານນີ້ເນາະ. ໄປເຕັມຢູ່ພຸ້ນເບິດພີ່ນ້ອງ ເປັນຍາດຕິພີ່ນ້ອງກັນບໍ່? ແມ່ນ ເປັນຍາດຕິພີ່ນ້ອງດຽວ. ໂອ້ ພໍ່ຂອງນ້ອງອຶ່ງນ້ອງຕັນຫັ້ນເປັນອ້າຍຂອງເມຍຂ້ອຍ. ອໍ ເປັນອ້າຍຂອງເມຍເຈົ້າ. ໂດຍ. ພໍ່ແມ່ດຽວກັນ ອ້າຍເປັນພີ່. ໂດຍ ໂດຍ. ຄືໂລກທີ່ເຈົ້າເປັນຕອນນີ້ນີ້ ຕ້ອງໄປຫາໝໍຕະຫຼອດບໍ່ ຫຼືແນວໃດ? ຄັນວ່າມີເງິນກໍໄດ້ໄປ. ບໍ່ໄດ້ຄ່ອຍຊິໄປແລ້ວ ບໍ່ມີເງິນ ຄັນມີເງິນກໍຢາກໄປຢູ່. ຄັນມີເງິນນີ້ຕ້ອງໄປຕະຫຼອດເນາະ. ໂດຍ ໄປກວດເບິ່ງວ່າອາການມັນເປັນແນວໃດ ດີຂຶ້ນບໍ່ ຫຼືວ່າຫຼຸດລົງກວ່າເກົ່າບໍ່. ໂດຍ. ຮູ້ຈັກແຕ່ໄປກໍບໍ່ມີເງິນ. ໄປກໍຄ່າໃຊ້ຈ່າຍກໍແພງ. ໂດຍ ເງິນທີ່ຊື້ເກືອໄປແລກໄປງົວນີ້ກໍຍັງຍາກນະເນາະ ເພາະວ່າມີແຕ່ເມຍນະເນາະ ຫາຫຼັກໆ. ບາງມື້ກະຕັ້ງແຕ່ຊ່ວງຂ້ອຍໄປແລກໆ ຍັງໄປກິນເຫຼົ້າ ກິນເກືອເປັນນົວ. ທາງຜົວນີ້ບໍ່? ທາງຜົວນະ. ໄປກິນ. ມັນບໍ່ມີຊື້ເນາະ. ມັນບໍ່ມີຊື້. ທາງອັນອ້າຍລາວກໍຫາໄປບໍ່ເປັນວ່າຊັ້ນຊະພີ່ນ້ອງເອີຍ. ໂອ້ຍ ໄປບໍ່ໄດ້ນະ ເຮັດຫຍັງກໍເຮັດບໍ່ໄດ້. ເຮັດຫຍັງກໍເຮັດບໍ່ໄດ້ ມີແຕ່ສ່ຳເມຍເປັນເສົາຫຼັກເນາະ. ແມ່ນ ຈາກທີ່ເຮົາເຄີຍເປັນເສົາຫຼັກ ເຮົາກໍເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ມັນກະຄິດໄປຄິດມາກໍຄິດຢູ່ໄດ໋ພີ່ນ້ອງເອີຍ. ໃນຄວາມຄິດບໍ່ໄດ້ນີ້ ແບບວ່າມີແຕ່ເມຍ ອີ່ຫຍັງທຸກຢ່າງກໍເມຍເນາະ. ເຮົາເປັນຜູ້ຊາຍແທ້ໆນະ ແຕ່ວ່າກໍເຂົ້າໃຈຢູ່ ທາງອ້າຍເພິ່ນກໍບໍ່ມີ ໃຜຢາກເປັນຫັ້ນແຫຼະພີ່ນ້ອງເອີຍ. ພໍ້ກັນຢູ່ໄທພຸ້ນໃດກັບເມຍບໍ່? ແມ່ນ. ອໍ ໄປເຮັດວຽກເຮັດງານຫຍັງຢູ່ໄທ? ໄປຢູ່ໂຮງງານນີ້ແຫຼະ ໄປຢູ່ໂຮງງານ. ຄືອ້າຍລາວນີ້ບໍ່ແມ່ນຄົນຢູ່ນີ້ນະພີ່ນ້ອງ ເປັນຄົນຢູ່ໃຕ້ພຸ້ນເນາະ. ໂດຍ. ຢູ່ ເມືອງໂຂງ ຈຳປາສັກ. ຢູ່ຈຳປາສັກເນາະ. ແມ່ນ. ກ້ອງເຮົາມັນມັກເລັ່ງເນາະ ເບິ່ງກ້ອງກ່ອນ. ໂອ້ຍ ເສື້ອໃສ່ກໍບໍ່ມີເນາະ ເສື້ອແຂນຍາວກໍ ຜ້າຫົ່ມຜ້າແພເດ້ ພໍມີໃຊ້ມີຫຍັງຢູ່ບໍ່? ຜ້າມີຫົ່ມຢູ່ບໍ່? ກໍບໍ່ໄດ້. ມີກະສອງ ສົມມຸດວ່າສອງຄົນກະ ສອງຄົນຕໍ່ຜືນໜຶ່ງ. ສອງຄົນຕໍ່ຜືນໜຶ່ງ. ໂດຍ ດຶງກັນໄປດຶງກັນມາແລ້ວເນາະ ຍາມໜາວເນາະ. ດຽວນະ. ສອງຄົນແຕ່ຜືນໜຶ່ງ ຫາກຜືນບາງໆນັ້ນແຫຼະ. ແຕ່ເຮົາຜູ້ດຽວສາມຜືນເຮົາຍັງໜາວ. ແມ່ນ. ສາມຜືນເຮົາຍັງໜາວ. ໜາວກໍນອນກົດຢູ່. ເຈົ້າກິນໄດ້ບໍ່ນີ້? ບໍ່ຫານກິນ. ບໍ່ຫານກິນ. ປະເພດຂອງຫວານນີ້ມັນບໍ່ໃຫ້ກິນ. ໂອ້ ກິນເລີຍ. ມັນກໍຊິມີສ່ວນແດ່ນະ ສ່ວນຫວານແດ່. ນ້ຳອິນຈີບໍ່? ເອົາ ແກະໃຫ້ລູກຈ້ະ. ຂອບໃຈເດີ. ໂດຍ. ໂດຍ. ແກະໃຫ້ລູກກິນເດີ. ລູກໄປໃສເບິດລະ? ຈັກ ຈັກໄປທາງໃດ ຍັງໄປດິນ ຍັງບໍ່ທັນມາ. ໄປຖຽງນ້ອງອື່ນນ້ອງຕັນແຫຼະ. ຖຽງນ້ອງອື່ນນ້ອງຕັນ. ຂອງໃຜຕົວນີ້? ຂອງເຈົ້າ. ເຈົ້າບໍ່ກິນບໍ່ໃຫ້ເມຍນຳບໍ່? ໄດ້ບໍ່? ຮະ ອີຫຍັງ? ເງິນ. ຮະ ອີຫຍັງຄືມາຢູ່ນີ້ບັດນີ້? ເງິນທີ່ຍັງມາຢູ່ນີ້. ເອີ ວ່າ ເງິນເຈົ້າບໍ່? ເງິນເຮົາ ເຮົາບໍ່ໄດ້ໃສ່ນະ ຢູ່ນີ້ບໍ່ແມ່ນອັນ ເຈົ້າຂອງຮ້ານເພິ່ນສຽບໃສ່ນີ້ຄືກັນເນາະ. ຈັກນະ. ຮະ? ຈັກແລ້ວເນາະ. ເອີ ໂອ້ ຈັກວ່າເງິນເຈົ້າບໍ່? ຄືດວງດີແທ້ວະ. ຄືວ່າເງິນເຈົ້າແລ້ວ ມັນຢູ່ໃນນີ້. ເງິນເຮົາໄດ້ ເຮົາກໍຊື້ມາແຕ່ຮ້ານຄ້າຄືກັນ. ໂອ້ ເອົາລະ ເຮັດແນວໃດຊະບາດ? ແຕ່ວ່າ ແບ່ງ ໂດຍ ແບ່ງກັນບໍ່? ເປົ່າ. ຮະ? ເຮັດແນວໃດກໍເຮັດ. ນັບເບິ່ງດູເຈົ້າ. ເອົາ ເຮົາບໍ່ກ້ານັບເດ້ເຮົາ. ໂອ້ຍ. ເທົ່າໃດ? ລ້ານໜຶ່ງ. ລ້ານໜຶ່ງ. ມີແຕ່ ຮະ ບໍ່ຫານເອົາ. ເອີເນາະ ເພິ່ນຊື້ເອົາມາໃຫ້ຢູ່ນີ້ ມັນຄືຢູ່ນີ້ເນາະ. ໂດຍ. ພໍໄປຊື້ຮ້ານລາວເລື້ອຍໆຢູ່ໄດ໋ນີ້ເນາະ. ເອີ ຊື້ດີໂລກໍມີອັນເງິນລ້ານມານຳພີ່ນ້ອງເອີຍ. ເນາະ ຢ້ານຫຼົງເງິນໃສ່ ເພິ່ນຫຼົງໃສ່ມານຳບໍ່ຈັກ ຫຼືວ່າເພິ່ນ ມີໂປຣໂມຊັນ ມີໂປຣໂມຊັນປີໃໝ່ບໍ່ເນາະ. ສົງໄສ ສົງໄສຢູ່ຄັນຊັ້ນ. ຢ້ານມີໂປຣໂມຊັນ. ເອີ ໂປຣໂມຊັນກໍເຮົາມອບໃຫ້ເຈົ້າ ແລ້ວກໍໜ້າຈະເປັນຂອງເຈົ້າຫັ້ນແຫຼະ. ໂອ້ຍ ຄັນເປັນຂອງຜູ້ຂ້າກໍສາທຸແຫຼະ. ບໍ່ ເພາະວ່າເຮົາຊື້ດີໂລນະມາໃຫ້ເຈົ້າ. ໂດຍ. ແຫຼະ ອ້າວ ໃຫ້ເຈົ້າແຫຼະ ເຈົ້າຊິເຮັດແນວໃດກັບເງິນນີ້? ເຈົ້າຊິແບ່ງເຮົາບໍ່? ເອົາ ແບ່ງ ກະແລ້ວແຕ່ເຈົ້າ. ເອີ ແບ່ງດຽວຫັ້ນນະ ເຈົ້າກໍບໍ່ຮູ້ ຂ້ອຍກໍບໍ່ຮູ້. ເອີ ຫຼືວ່າເອົາໄປຄືນເຈົ້າຂອງຮ້ານເພິ່ນບໍ່? ເຈົ້າຂອງຮ້ານເພິ່ນກໍບໍ່ວ່າ ເພິ່ນຊິໜີບເຂົ້ານີ້. ເອີ ຢ້ານໂປຣໂມຊັນແຫຼະ ຢ້ານ ໂປຣໂມຊັນເພິ່ນນະນີ້ ໂປຣໂມຊັນເນາະ. ຢ້ານວ່າປີໃໝ່. ຕາມແຕ່ລະບ່າວຄິດໄດ້ນີ້ ລະບ່າວວ່າແນວໃດ ຂ້ອຍກໍວ່ານຳຕາມລະບ່າວ. ໂຍ ມີແຕ່ແຫວ່ງກັນແລ້ວເຮົາ. ໂອ້ຍ ມັນຂ້ອຍແຫວ່ງບໍ່ເປັນເດີ ເຈົ້າຕ້ອງຕິດເຈົ້າເດີ. ມອບໃຫ້ເຈົ້າ ເຈົ້າເປັນຜູ້ເອົາມາໃຫ້ຂ້ອຍ. ບໍ່ລະ ເຮົາມອບໃຫ້ເຈົ້າເດ້ ເຈົ້າຊິແຫວ່ງໃຫ້ເຮົາບໍ່? ເຈົ້າບໍ່ແຫວ່ງແລ້ວກໍຢ່າ. ເຮົາເອົາດີໂດນີ້ມາໃຫ້ເຈົ້າກິນ. ຄິດຍາກແລ້ວ ບໍ່ຢາກຊິຄິດເດີ. ເອົ້າ ຄິດຍາກຫຍັງ? ເຈົ້າຊິໃຫ້ເຮົາເທົ່າໃດ? ຄົນເຄິ່ງແລ້ວຂະໜາດນັ້ນນະ. ຄົນເຄິ່ງກໍແບ່ງຄົນເຄິ່ງນັ້ນແຫຼະ. ໂດຍ ອ່ະເນາະ ແບ່ງເນາະ ຕົກລົງແບ່ງກັນເນາະ. ຕາມແຕ່ວ່າໄດ໋ ຕາມແຕ່ວ່າວ່າແນວໃດກໍຕາມແຕ່ວ່າ. ກໍແລ້ວແຕ່ເຈົ້າ ເຮົາໃຫ້ເຈົ້າແລ້ວເດ້ ເຈົ້າບໍ່ໃຫ້ກໍສິດຂອງເຈົ້າ. ໂອ້ ເນາະ ຄັນເຮົາເອົາອີກ ຈັກວ່າເຮົາຊິບາບບໍ່ຈັກເນາະ. ຈັກແຫຼະເນາະ. ເອົ້າ ເຈົ້າບາບ ຂ້ອຍກໍບາບຄືກັນ. ບໍ່ບາບບໍ່? ເດ້ ຂ້ອຍກໍບໍ່ເຄີຍເດ້. ບໍ່ເຄີຍ ຂອງຂ້ອຍກໍບໍ່ເຄີຍເຫັນຈັກເທື່ອ ເງິນແບບນີ້ນະ. ເນາະ ມາຢູ່ໃນນີ້ໄດ້ຈັ່ງໃດວະ? ຈັກແຫຼະ ງຶດເດ້ເຮົາກະ ເປັນຕາງຶດເນາະ. ຂ້ອຍກໍບໍ່ຮູ້ດອກ ຈັກຊິບາບ ຈັກຊິເວນ ຈັກອີ່ຫຍັງນະ ຫຼືວ່າ ດຽວມື້ອີກ ຄິດວ່າຊິ ມັນທຳມະດາຢູ່ໄດ໋. ຢ້ານວ່າບຸນ ຢ້ານວ່າບຸນວາດສະໜາຜົວຂ້ອຍ ເວລາເຈົ້າຊື້ແລ້ວມັນ ເນາະ ມາມອບ. ຫຼືວ່າເປັນບຸນ ຫຼືວ່າເປັນບຸນວາດສະໜາຂອງເຈົ້າເນາະ. ທີ່ວ່າ ຈັກວ່າແນວໃດ ເວົ້າ ແຕ່ເທວະດາເພິ່ນມອງເຫັນວ່າຊັ້ນຊະເນາະ ພີ່ນ້ອງເອີຍ. ແລ້ວກະຢາກໃຫ້ລາວໄດ້ເນາະ ຢາກໃຫ້ເອົາເງິນໄປປິ່ນໄປປົວ ອາດຈະເປັນໄປໄດ້ເນາະ. ຈັກແຫຼະ. ເອົ້າ ເວົ້າໄປຊື່ນີ້ແຫຼະເນາະ ແນວບໍ່ຈັກ. ໜຶ່ງໃນຮ້ອຍ ໜຶ່ງໃນພັນໃດຊິມີນີ້ນະ. ແມ່ນ. ເອົ້າ ເຊື່ອບໍ່ລະ? ມັນຈັ່ງຊິມີມາຢູ່ນີ້. ເຈົ້າກໍບໍ່ຄິດໄປຝັນອີ່ຫຍັງເນາະ. ເອົ້າ ຄິດຝັນຫຍັງ? ບາງເທື່ອຂ້ອຍຈັບໂຕນັ້ນມາ ເຈົ້າບໍ່ໄດ້ ມັນມີສອງແພັກຢູ່ຫັ້ນ. ແມ່ນ. ເຈົ້າດວງດີເດ້ເຈົ້ານີ້. ດວງດີນະເຈົ້ານະ. ອ່ະ ໄປ ເຈົ້າເຄິ່ງໜຶ່ງ ຂ້ອຍເຄິ່ງໜຶ່ງ. ປັນບໍ່? ໂດຍ ແມ່ນ. ອ້າວ ເຈົ້າກໍບໍ່ຮູ້ຈັກ ຂ້ອຍກໍບໍ່ຮູ້ຈັກຫຍັງ ເຫັນນຳກັນແນວນີ້ນະ. ຫຼືວ່າຈະໄປສົ່ງເຈົ້າຂອງຮ້ານເຂົາບໍ່? ກໍສຸດແລ້ວແຕ່ວ່າ. ເອົາໄປສົ່ງເຈົ້າຂອງຮ້ານເພິ່ນ. ຢ້ານວ່າເງິນເພິ່ນ ສົ່ງບໍ່? ກໍໄດ້ຄືກັນ. ອ້າວ ກໍຄືເຂົາເຮັດແພັກຢ່າງດີ ເຂົາໄປປ້ອນເຂົາໄດ້ຈັ່ງໃດ? ແຕ່ຕອນແລກ ກຳລັງແກະຢູ່ເນາະ ກຳລັງແກະເນາະ. ແຕ່ງຶດເນາະ. ໂອ້ ໂປຣໂມຊັນນັ້ນແຫຼະ ໂປຣໂມຊັນ. ຊັ້ນບໍ່? ໂປຣໂມຊັນນີ້ກໍຜະລຶກດອກເນາະ. ອ່ະ ເຈົ້າຄົນເຄິ່ງ ຄົນເຄິ່ງເລີຍບໍ່? ແມ່ນ. ໂອ້ ຄົນເຄິ່ງເພິ່ນວ່າ ພີ່ນ້ອງເອີຍ. ໄດ້ ເຈົ້າຄືໃຫ້ເຮົາຫົກ? ເອີຍເນາະ ພີ່ນ້ອງເອີຍ ເຮັດຢອກ ເງິນເຮົານີ້ແຫຼະຍັດໃສ່ນີ້ ນະ ຍັງວ່າແດ່ ເຮົາເຮັດຢອກໄດ້ຊື່ ເງິນເຮົານີ້ແຫຼະຍັດໃສ່ນີ້ ໃຜຊິມາມີໂປຣໂມຊັນໃຫ້ເນາະ. ແມ່ນ. ກໍເປັນເງິນທາງຜູ້ໃຫຍ່ເພິ່ນນັ້ນແຫຼະ ທີ່ເຮົາໄດ້ມາຖ່າຍເຈົ້າກັບລູກມື້ນັ້ນເນາະ ແຕ່ເພິ່ນເຫັນ ເພິ່ນອີ່ໂຕນສົງສານ ແລະ ເພິ່ນໄດ້ຝາກເງິນມາໃຫ້ບ່າວໄລ ໃຫ້ໄປມອບຜູ້ທີ່ວ່າເພິ່ນເປັນອັນໂລກກະເພາະ ທີ່ວ່າເມຍລາວໄປເຮັດງານຢູ່ສະຫວັນຫັ້ນເດີ. ກໍໜ້າຈະແມ່ນຄອບຄົວນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ອ້າຍເພິ່ນນີ້ແຫຼະເນາະ. ເອົາ ເປັນຂອງເຈົ້າເດີອ້າຍເດີ ໂດຍ ມອບໄວ້ໃຫ້ໃຊ້ຈ່າຍໃນເຮືອນໃນຊານເນາະ. ຂອບອົກຂອບໃຈເດີ ຂອບໃຈຫຼາຍໆ ໂດຍ ຟັງເຮົາເວົ້າເດີ ດຽວເຮົາຊິໃຫ້ເບິ່ງຮູບພໍ່ເພິ່ນ ຜູ້ທີ່ເພິ່ນຝາກເງິນມາໃຫ້ເນາະ ຜູ້ເພິ່ນທີ່ມີນ້ຳຈິດນ້ຳໃຈ ບິແບ່ງມາໃຫ້ໃຊ້. ນີ້ເດີ ຮູບພໍ່ເພິ່ນເດີ. ຊື່ພໍ່ບຸນທົງ ຊື່ພໍ່ບຸນທົງເນາະ. ເອີ ເຈົ້າຍັງທັນໄດ້ເບິ່ງເນາະ ເຈົ້າຢາກເບິ່ງເນາະ. ໂອເຄ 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 ຢາກເບິ່ງ ເບິ່ງ ໃຫ້ເບິ່ງກັນ ນີ້ ນີ້. ເອີ ຜູ້ໃຫຍ່ໃຈດີ. ໂດຍ ຜູ້ໃຫຍ່ໃຈດີນີ້ ຊື່ພໍ່ບຸນທົງເດີ ທີ່ໄດ້ເພິ່ນຝາກເງິນມາໃຫ້ເຈົ້າເນາະ. ໂດຍ. ຊົດຊ່ອຍ ໂດຍ ພໍໄດ້ຊື້ຢາກຊື້ກິນ ຫຼືວ່າຊື້ຫືດຊື້ຢາມາ ໂດຍ ກິນຫັ້ນແຫຼະເນາະ ຊ່ອຍເຫຼືອເບື້ອງຕົ້ນເນາະ. ໂດຍ. ເອົາ ມີແຕ່ວ່າຢາກໃຫ້ເຈົ້າຝາກຂອບບຸນຂອບຄຸນທາງພໍ່ບຸນທົງເພິ່ນແດ່ເດີ. ໂດຍ. ໂດຍ ເອົາ ຂອບອົກຂອບໃຈຫຼາຍໆເດີ ພໍ່ໃຫຍ່ບຸນທົງເດີ. ໂດຍ. ຂໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງເດີ. ໂດຍ ສາທຸເນາະ. ເອົາ ດີອົກດີໃຈນຳເນາະ. ໂດຍ. ເຮັດຫຍອກເຊີພີ່ນ້ອງເອີຍ ພໍມີສີສັນໃນຄລິບເນາະພີ່ນ້ອງເອີຍ. ພໍ່ໄລແຫຼະເປັນຜູ້ຍັດໃສ່ນີ້ພີ່ນ້ອງເອີຍ. ເຈົ້າຕົກໃຈບໍ່? ເຈົ້າຄິດ ຕົກໃຈນະ ບໍ່ເຄີຍ ບໍ່ເຄີຍ ບໍ່ເຄີຍຈັກເທື່ອ ບໍ່ເຄີຍເຫັນແນວນີ້ຈັກເທື່ອ. ເອີ ເຮັດໄປຄືນຮ້ານເຂົາແລ້ວ ດຽວເຂົານຳມາແລ້ວ. ຕົກໃຈ. ເອົາ ໂອເຄຊະເນາະພີ່ນ້ອງ ກະທາງບໍ່ໄລກະໃນນາມຕາງໜ້າເນາະ ທີ່ເປັນສະພານບຸນໃຫ້ທາງພໍ່ບຸນທົງເນາະ ກໍຕ້ອງຂອບບຸນຂອບຄຸນ ຍົກມືຂຶ້ນເດີເນາະ ຍົກມື. ໂດຍ ກໍ ໂດຍ. ຂອບໃຈຫຼາຍໆເດີ. ໂດຍ. ເອົາໃຫ້ລ່ຳລວຍໄປເມືອໜ້າອີກ. ໂດຍ ສາທຸເນາະ. ເອົາ ບັດນີ້ ໃຫ້ລ່ຳໃຫ້ລວຍໄປເມືອໜ້າ. ໂດຍ ເອົາ ບັດນີ້ນົບມືຢູ່ເດີ ດຽວເຮົາຊິເວົ້າເດີ. ເອົາເນາະ ພີ່ນ້ອງເອີຍ ທາງບໍ່ໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ບຸນທົງເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ບຸນທົງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄລເປັນສະພານບຸນໃຫ້ເນາະ. ກະທາງບໍ່ໄລກະຊິພະຍາຍາມເຮັດໃຫ້ດີທີ່ສຸດເທົ່າທີ່ຊິເຮັດໄດ້ເນາະ. ກໍຂອບບຸນຂອບຄຸນທາງພໍ່ຫຼາຍໆເນາະ ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພເນາະ. ສາທຸເນາະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີ ສະບາຍດີເດີອ້າຍເດີ ສູ້ໆເດີອ້າຍເດີເນາະ ເຊົາໄວໆເນາະ. ໂລກທີ່ເປັນຢູ່ຕອນນີ້ກໍຂໍໃຫ້ເຊົາໄວໆ ສູ້ໆ ມີຂ່າວດີແນວໃດຈັ່ງຊິມາແຈ້ງໃຫ້ຮູ້ອີກທີເດີ. ໂດຍ. ໃນໃຈກະຢາກໄດ້ນ້ຳເນາະ. ໂດຍ. ຈັ່ງຊິບໍ່ໄດ້ໄປຕັກໄກຊັ້ນນະເນາະ. ເຈາະຢູ່ແຖວນີ້ແຫຼະເນາະ ເຈາະຢູ່ຫົວໂພນນີ້ເລີຍແຫຼະນີ້. ເຈາະຢູ່ຫົວໂພນນີ້ເລີຍ ຄັນສົມມຸດວ່າມີພີ່ນ້ອງເອີຍ. ເອົາ ຟັງເບິ່ງເນາະ ຖ້າບາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍເນາະ ເຈາະນ້ຳເຈາະໃນໃຫ້ທາງຄອບຄົວຂອງອ້າຍເພິ່ນເນາະ ພີ່ນ້ອງເອີຍ. ກະຕັກໄກຢູ່ເດ້ພີ່ນ້ອງເອີຍ ນ້ຳກະ ນ້ຳນ້ອງອຶ່ງນ້ອງຫຍັງນີ້ກະຖືວ່າບໍ່ໄດ້ລອງກິນເບິ່ງແລ້ວພີ່ນ້ອງເອີຍ ກະບໍ່ໄດ້ຈາງເດ້ ກິນໄດ້ຢູ່ເນາະ. ໜ້າຈະກິນໄດ້ຢູ່ ບາງໝ່ອງນີ້ເຮົາເຈາະແລ້ວມັນຈາງ ກິນບໍ່ໄດ້ພີ່ນ້ອງເອີຍ. ໄປຊະອ້າຍ ດຽວເຮົາກັບປະກັນເດີບັດນີ້ເດີ. ໂດຍ. ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ. ໄປ ສະບາຍດີເດີເນາະ. ໄປພີ່ນ້ອງເອີຍ. ບາຍບາຍ. ບໍ່ເອົາບໍ່ ຂອງຝາກຂອງຕ້ອນ? ຮະ ຂອງຝາກຂອງຕ້ອນຫຍັງຫັ້ນນະ? ເຜືອກ. ໂທ້ ຮະ ຂອງຝາກຂອງຕ້ອນ ຂອງຝາກຂອງຕ້ອນ. ເອີ ນ້ອງເຈມ ເອົາໃຫ້ ນ້ອງເຈມ. ເອີ ມີຫຼາຍຢູ່ບໍ່? ເຈົ້າບໍ່ໄດ້ເອົາໄປຂາຍບໍ່? ຮະ ຢູ່ໃນສວນນະບໍ່? ໃນສວນຫັ້ນ. ເອີ ເອົາເບິດນີ້ບໍ່? ເອົາຖົງດຽວກໍພໍແລ້ວ ເອົາຖົງດຽວກໍພໍແລ້ວ. ເກັບໃສ່ໃຫ້ມັນເຕັມຖົງ. ເກັບໃສ່ໃຫ້ມັນເຕັມ. ເອົາ ເມື່ອເຮົາເຮັດແນວໃດກິນນີ້ນະ? ໜຶ້ງເອົາ ໜຶ້ງເອົາ ເຮັດຫວານກໍໄດ້. ອໍ ເຮັດຫວານເຮັດຫຍັງກໍໄດ້. ໂດຍ ໂດຍ ໂດຍ. ຜູ້ມັກເຫັດຫວານນີ້. ໂດຍ. ຂ້ອຍມັກນະ ຂ້ອຍມັກເຫັດຫວານ. ແຕ່ວ່າກິນບໍ່ໄດ້ເນາະ. ໂດຍ ແມ່ນ. ຄືໜຶ້ງແບບນີ້ເຈົ້າກິນໄດ້ຢູ່ບໍ່? ເຈົ້າບໍ່ກ້າກິນອີກ ບໍ່ຫານກິນເນາະ ມີແຕ່ກິນແຕ່ກົບກັບຂຽດ. ໂດຍ. ຂຽດກັບປາທຳມະຊາດ. ອ້າວ ມັນກໍຊ້ຳໃຫ້ສອງຖົງຄືເກົ່າແລ້ວນີ້ເນາະ. ຈົນສວດຖົງພີ່ນ້ອງເອີຍ. ໄດ້ຂອງໃຜ? ມາຊື້ໄກ່ບໍ່? ເລາະຫຼິ້ນ ເລາະຫຼິ້ນ ເລາະຫຼິ້ນ. ກະດຽວວ່າມາຊື້ໄກ່ ໄປຊະ ເຮົາກັບກ່ອນເດີອ້າຍເດີ. ໂດຍ ໂດຍ ຂອບໃຈຫຼາຍໆເດີ ສຳລັບຂອງຝາກຂອງຕ້ອນ. ເອົາ ຂອບໃຈຫຼາຍໆເດີເອື້ອຍເດີ. ໂດຍ ຢູ່ດີມີແຮງປີໃໝ່ເນາະ ລ່ຳໆລວຍໆບັດນີ້. ເຈົ້າໄປກໍໃຫ້ລ່ຳໃຫ້ລວຍເດີ ໃຫ້ຮັ່ງໃຫ້ມີ. ໂດຍ ສາທຸເນາະ. ໃຫ້ມີ ໃຫ້ໄດ້ເງິນໄດ້ທອງ ເຈົ້າໄປທາງໃດກໍໃຫ້ໄຫຼມາຄືນ້ຳນີ້ເດີ. ໂດຍ ສາທຸເນາະ. ຕຳແກ້ວກໍຫຼັ່ງມາ. ໂດຍ ໄປກັບກ່ອນເດີບັດນີ້ເດີ. ໂດຍ ໂດຍ. ໄປພີ່ນ້ອງເອີຍ ສຳລັບ ໂດຍ ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີ.